ໃນຕອນບ່າຍຂອງວັນທີ 29 ກໍລະກົດ 2026 ຜ່ານມານີ້, ການນຳເມືອງປາກກະດິງ ນຳພາໂດຍທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າສະມາຊິກສະພາປະຊາຊົນແຂວງປະຈຳເມືອງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວມອບເງິນສົດຈຳນວນ 1 ຕື້ກີບໃຫ້ແກ່ປະຊາຊົນສອງບ້ານຄື ບ້ານນ້ຳເດື່ອ ແລະ ບ້ານທົ່ງນາມີ ເປັນການສົມທົບທຶນປັບປຸງພື້ນຖານໂຄງລ່າງຂອງທັງສອງບ້ານ. ໂດຍສະເພາະແມ່ນສ້າງທາງເບຕົງ. ສຳລັບເງິນສົດທີ່ໄດ້ນຳມາມອບໃນຄັ້ງນີ້ ແມ່ນໄດ້ມາຈາກການສະໜັບສະໜູນຂອງບໍລິສັດຈະເລີນເຊກອງພະລັງງານ ໂຄງການໄຟຟ້ານ້ຳເທີນ 1 ເຊິ່ງໃນເບື້ອງຕົ້ນກໍໄດ້ນຳເງິນໄປມອບໃຫ້ບ້ານນ້ຳເດື່ອຈຳນວນ 515 ລ້ານກີບ. ກ່າວມອບໂດຍແມ່ນທ່ານ ບຸນຄົບ ຈັນທະວົງ, ກ່າວຮັບໂດຍເລຂາພັກບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ. ຫຼັງຈາກນັ້ນກໍໄດ້ສືບຕໍ່ລົງມອບເງິນໃຫ້ແກ່ບ້ານທົ່ງນາມີ ມີຈຳນວນ 485 ລ້ານກີບ, ກ່າວມອບໂດຍແມ່ນທ່ານ ບຸນຄົບ ຈັນທະວົງ, ກ່າວຮັບໂດຍເລຂາພັກບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ. ແລະ ໃນໂອກາດທີ່ໄດ້ລົງມາມອບເງິນໃຫ້ບ້ານໃນຄັ້ງນີ້, ທ່ານ ບຸນຄົບ ຈັນທະວົງ ກໍໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳການຈັດຕັ້ງບ້ານ ຈົ່ງນຳໃຊ້ເງິນດັ່ງກ່າວນັ້ນໃຫ້ຖືກຕ້ອງຕາມຈຸດປະສົງເປົ້າໝາຍ, ແນໃສ່ໃຫ້ພື້ນຖານໂຄງລ່າງຂອງບ້ານໄດ້ຮັບການພັດທະນາດີຂຶ້ນເລື້ອຍໆ, ເປັນທ່າແຮງເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງປາກກະດິງເຕີບໂຕຢ່າງໝັ້ນຄົງ ແລະ ຍືນຍົງ.